ອາດຈະມີງານແຕ່ງຢູ່ໃນເຮືອນຫຼັງນີ້ ຍັງອີກ 10 ປາຍມື້. ຖາມແດ່ ອັນນີ້ຄືນ້ອງຜູ້ນັ້ນແຫຼະທີ່ກຳລັງຊິແຕ່ງງານທຸກຄົນເອີຍ. ອັນນີ້ຄືເຈົ້າບ່າວກັບເຈົ້າສາວ ເຂົາເຈົ້າມາຢູ່ນຳກັນຢູ່ໃນນີ້ແຫຼະ. ລວມໆຄ່າດອງເທົ່າໃດ ຮູ້ບໍ່? 20 ລ້ານ. ໂອ້ 20 ລ້ານເງິນສົດ. ເອົາ ຕອນບ່າຍທຸກຄົນເອີຍ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ເອົາ ຕອນນີ້ບ່າວເຄກະມາຢູ່ທີ່ໝູ່ບ້ານອີກໝູ່ບ້ານໜຶ່ງທຸກຄົນເອີຍ. ຕອນນີ້ບ່າວເຄກະມາຢູ່ໝູ່ບ້ານນະ ກຳລັງຊິຍ່າງເລາະທ່ຽວຊົມຢູ່ໃນໝູ່ບ້ານເລີຍທຸກຄົນເອີຍ. ມັນເປັນໝູ່ບ້ານທີ່ ໝູ່ບ້ານຊົນນະບົດຊົນເຜົ່າບຣູ ເມືອງເຊໂປນ ແຂວງສະຫວັນນະເຂດເລີຍກໍວ່າໄດ້ທຸກຄົນເອີຍ. ຕອນນີ້ກໍຕອນບ່າຍນະ ເວລາ 12 ໂມງໄດ໋. ນີ້ຄືກອງຟືນກອງໄຟ ເຂົາເຈົ້າໃຊ້ເວລາຜິງໄຟໃນຊ່ວງລະດູນີ້ແຫຼະທຸກຄົນເອີຍນະ. ໂອ້ ທາງພຸ້ນກະຄົນອາດຈະແຊວໆເລີຍນະ ແຕ່ວ່າຍັງບໍ່ທັນຮູ້ວ່າເຂົາເຈົ້າເຮັດອີ່ຫຍັງຢູ່ພຸ້ນທຸກຄົນເອີຍ. ໂອ້ ເອົາ ສັນຍານບໍ່? ບໍ່ຫຍັງ? ສັນຍານເຣງ. ໂອ້ ຢູ່ນີ້ເປັນສັນຍານອິນເຕີເນັດເລີຍ ເຂົາເຈົ້າມານັ່ງຫຼິ້ນໂທລະສັບ ນັ່ງອີ່ຫຍັງຈຸດນີ້ໄດ້ທຸກຄົນ. ເອົາ ແມ່ນບໍ່? ໂອ້ ໄປໂຮງຮຽນ ເດີນຈາກໂຮງຮຽນອີກ. ເອົາໄດ້ທຸກຄົນເອີຍ. ນີ້ແມ່ນຕອກເຮັດກະຍັງອີ່ຫຍັງນີ້ແຫຼະ ພໍ່ເຖົ້າເພິ່ນໄດ້ສານມາປົງໄວ້ຢູ່ຈຸດນີ້. ຜູ້ ທາງພຸ້ນຈັກແມ່ນເຂົາເຈົ້າເຮັດອີ່ຫຍັງທຸກຄົນເອີຍນະ. ໂດຕານໂດເກ. ທຸກຄົນເອີຍ. ບ່ວງມັນບໍ່ຫຼາຍບ່ວງເດີ. ງານສູ່ຂໍທຸກຄົນເອີຍ ເຂົາເຈົ້າມາຂໍນາງ ຫຼືວ່າມາຂໍຄົນນະ ເປັນມື້ກະກຽມສູ່ຂໍມື້ນີ້ນະ ຄົນກຳລັງຫຼາຍຢູ່ ກຳລັງເວົ້າພື້ນເລື່ອງຮີດ ເລື່ອງຄ່າດອກຄ່າດອງນີ້ແຫຼະ ເຂົາເຈົ້າຕ້ອງໄດ້ເວົ້າລວມໆໃນມື້ນີ້ເລີຍນະ. ອັນນີ້ຄືງານສູ່ຂໍເລີຍນະທຸກຄົນ. ທຸກຄົນເອີຍ ບ່າວເຄໄດ້ຖາມເຂົາເຈົ້າມື້ກີ້ວ່າ ທາງພຸ້ນແມ່ນເຂົາເຈົ້າກຳລັງຊົນລະວົນ ຫຼືວ່າກະກຽມມາສູ່ຂໍເຈົ້າສາວເດ້. ອັນນີ້ກໍຄືກະກຽມງານແຕ່ງຄືກັນໃນມື້ນີ້ທຸກຄົນເອີຍ. ເອົາ ຜູ້ຢູ່ໃນໝູ່ບ້ານຕອນນີ້ ອັນນີ້ຄືຈຶກ ເຂົາເຈົ້າກໍໄດ້ຕົກລົງ ອັນນີ້ກຳລັງຊົນລະວົນເຮັດອາຫານ ຫຼືວ່າຂາໝູຂາຫຍັງຕ້ອນຮັບຄົນທີ່ມາຂໍຫັ້ນແຫຼະທຸກຄົນນະ. ກຳລັງຊົນລະວົນຢູ່ໃດ໋ທາງພຸ້ນ. ເຖົ້າແກ່ຈະມາທຸກຄົນເອີຍ ມາຄົບມື້ນີ້. ບ່າວເຄອາດຈະບໍ່ໄດ້ເຂົ້າໃກ້ຢູ່ພຸ້ນດອກ ບໍ່ຢາກລົບກວນເຂົາເຈົ້າທຸກຄົນເອີຍ ມີແຕ່ຊູມເລັກນ້ອຍໃຫ້ທຸກຄົນໄດ້ເບິ່ງນະ. ຫຼັງຈາກທີ່ເຂົາເຈົ້າເຮັດນະ ຕອນນີ້ເຂົາເຈົ້າກໍມາພາອອກຂາອອກຕີນປະມານນັ້ນແຫຼະ. ທາງພຸ້ນກຳລັງຊົນລະວົນຢູ່. ເອົາ ເອົາ. ເອົາ ທຸກຄົນເອີຍ ຜ່ານໄປອີກ 1 ນາທີນະ. ທາງພຸ້ນຄືຜູ້ສາວໄດ໋ ປາດ ເຂົາເຈົ້າຊິໄປໃສນະ ປາດ. ຢູ່ທາງນີ້ຄືລາວ ເຂົາເຈົ້າກຳລັງຊົນລະວົນເລີຍທຸກຄົນເອີຍນະ ຊົນລະວົນກັນປະຊຸມອີ່ຫຍັງນັ້ນນີ້. ສ່ວນທາງພຸ້ນແມ່ນໄທເຂີຍເດ້ນະ ໄທເຂີຍກໍຈະມາປະຊຸມກັນຕົກລົງວ່າຊິໃຫ້ຄ່າດອງເທົ່ານັ້ນເທົ່ານີ້. ທາງພຸ້ນແມ່ນບ່ອນເຂົາເຈົ້າມາປະຊຸມ ຫຼັງຈາກເຂົາເຈົ້າປະຊຸມແລ້ວ ເຂົາເຈົ້າມາເຂົ້າສູ່ງານຄືເກົ່າຈຸດນີ້ ນີ້. ທາງຜູ້ເຖົ້າຜູ້ແກ່ຢູ່ໃນບ້ານນັ້ນແຫຼະ. ເອົາ ທຸກຄົນເອີຍ ເຫັນແລ້ວ. ເຂົາເຈົ້າຈະຂຶ້ນເຮັດອາຫານຢູ່ເທິງເຮືອນພຸ້ນແຫຼະ. ເຂົາເຈົ້າອາດຈະແມ່ນຄົວໄດ໋ ຕົວໝູ ທຸກຄົນເອີຍ ຄົວຕ້ອນຮັບຄົນທີ່ອັນນີ້ແຫຼະ ເຂົາເຈົ້າຈະມາກິນມາແບ່ງກິນນຳກັນແຫຼະ. ນີ້ ນ້ອງຄົນນີ້ແຫຼະທີ່ເຂົາເຈົ້າມາຂໍ ນີ້ ນ້ອງຄົນນີ້ແຫຼະ. ເຂົາເຈົ້າກຳລັງນັ່ງຢູ່ນີ້ນີ້ນະ. ອັນນີ້ຄືກອງໄຟ ຖ້າເພິ່ນພັກເປັນຕອນເປັນຕອນ ແລ້ວເຂົາເຈົ້າເອົາລົງມາ ມາຄົວມາຫຍັງຢູ່ຈຸດນີ້ແຫຼະ. ສ່ວນທາງພຸ້ນກໍກຳລັງຢູ່ທຸກຄົນເອີຍ ກຳລັງຄຶກຄື້ນ ກຳລັງຄຶກຄື້ນຢູ່ເດ້. ແຕ່ວ່າບ່າວເຄຍັງບໍ່ໄດ້ຖາມວ່າຄ່າດອງເທົ່າໃດເທົ່າໃດເຂົາເຈົ້າທຸກຄົນເອີຍ ມີແຕ່ຖ້າລຸ້ນຕອນທ້າຍຄລິບພຸ້ນແລ້ວຈຶ່ງໄດ້ບອກໃຫ້ທຸກຄົນໄດ້ເບິ່ງ ບອກໃຫ້ທຸກຄົນໄດ້ຮູ້ນະວ່າຄ່າດອງເທົ່ານີ້ເທົ່ານັ້ນ ຈັກຖືກບໍ່ຖືກກັນກໍຍັງບໍ່ທັນໄດ້ຮູ້ທຸກຄົນເອີຍ. ເຂົາເຈົ້າຫາກໍເລີ່ມແຕ່ 1 ໂມງພຸ້ນແຫຼະ. ຕອນນີ້ກໍ 2 ໂມງນະ. ເອົາ ນີ້ແຫຼະ ນ້ອງຄົນນີ້ແຫຼະທີ່ເຂົາເຈົ້າມາຂໍ ຄືນ້ອງຄົນນີ້ແຫຼະ ນີ້. ອັນນີ້ຄືແມ່ຂອງນ້ອງເລີຍ ນີ້ ນ້ອງຄົນນີ້ແຫຼະທີ່ເຂົາເຈົ້າມາຂໍ. ອັນນີ້ຄືເຮືອນນ້ອງເພິ່ນເລີຍເດ້. ອັນນີ້ທາງເຮືອນຝ່າຍເຈົ້າສາວ ຜູ້ນັ່ງຢູ່ນີ້ແມ່ນເຖົ້າແກ່ທາງຝ່າຍເຈົ້າສາວເລີຍ ໃຫ້ທຸກຄົນເອີຍ. ເຮົາຕ້ອງເອີ້ນວ່າງານສູ່ຂໍ ງານສູ່ຂໍເລີຍກໍວ່າໄດ້ນະ. ເທິງເຮືອນແມ່ນເຂົາເຈົ້າກຳລັງເຮັດຢູ່ຄົວກິນໝູແຫຼະທຸກຄົນເອີຍ. ໝູທີ່ເຂົາເຈົ້າທາງເຖົ້າແກ່ຢູ່ໃນໝູ່ບ້ານນີ້ ຈະຕ້ອງປັບໝອກປັບໄມ້ອີ່ຫຍັງນະ ປົກກະຕິຂອງມັນແຫຼະທຸກຄົນເອີຍ. ອັນນີ້ຄືຂາດບໍ່ໄດ້ເດ້ ງານສູ່ຂໍ ເຂົາຕ້ອງເອີ້ນວ່າສູ່ຂໍບ່າວສາວນີ້ແຫຼະນະ. ທາງພຸ້ນກໍກຳລັງຄຶກຄື້ນຢູ່ ກຳລັງລົມກັນເລື່ອງຄ່າດອກຄ່າດອງເລີຍຊົ່ວໂມງນີ້ທຸກຄົນເອີຍ. ແຕ່ວ່າບ່າວເຄກໍຄືວ່າຫັ້ນນະ ຍັງບໍ່ທັນໄດ້ຮູ້ວ່າເຂົາເຈົ້າຕົກລົງຄ່າດອງເທົ່າໃດເທົ່າໃດນະ ແຕ່ວ່າອາດຊິເບິ່ງຕອນທ້າຍ ເພິ່ນອາດຊິຖາມເຂົາເຈົ້າເບິ່ງນະ. ມື້ນີ້ແມ່ນມື້ເຂົາເຈົ້າມາຂໍ ເຂົາເຈົ້າຍັງບໍ່ທັນໄດ້ລົງເງິນລົງຄຳອີ່ຫຍັງດອກ ອາດຈະແມ່ນຮອດມື້ແຕ່ງພຸ້ນແຫຼະທຸກຄົນເອີຍ ເຂົາເຈົ້າຈຶ່ງໃຫ້ເຫັນເງິນຄຳອີ່ຫຍັງນະ. ເຮີ້ຍ ເຮີ້ຍ ຄ່າດອງເສ ຄ່າດອງດັງ ຄ່າດອງຢູ່ດັງ ດັງ ກໍເຍາະດັງ. ລວມໆຄ່າດອງເສ ລວມໆ ໂອ້ ທຸກຄົນເອີຍ ລວມໆຄ່າດອງກໍປະມານ 20 ກວ່າລ້ານ 20 ກວ່າລ້ານກີບເລີຍ. ຕອນນີ້ເຂົາເຈົ້າກຳລັງຊິສຳເລັດຢູ່ໃນຂັ້ນຕອນສູ່ຂໍແລ້ວນະທຸກຄົນເອີຍ. ນີ້ ເຂົາເຈົ້າກຳລັງຈົດບົດບັນທຶກອີ່ຫຍັງ ກຳລັງຢູ່ໃນຂັ້ນຕອນ ຕອນນີ້ເຂົາເຈົ້າກຳລັງຊິຕໍ່ຄ່າດອງ ຂໍຄ່າດອງກຳລັງຊິແລ້ວທຸກຄົນເອີຍ. ເຂົາເຈົ້າກຳລັງຕົ້ມນ້ຳໃຫ້ເຂົາເຈົ້າມາກິນນັ້ນແຫຼະ. ໂອ້ ບໍ່ ຖາມແດ່ ອັນນີ້ຄືນ້ອງຄົນນັ້ນແຫຼະທີ່ເຂົາເຈົ້າມາຂໍ ທີ່ກຳລັງຊິແຕ່ງງານທຸກຄົນເອີຍ. ບໍ່ ລວມໆຄ່າດອງເສ ລວມໆແມ່ດັງ ຕະດັງເລີຍ. ນ້ອງເພິ່ນບໍ່ຮູ້ທຸກຄົນເອີຍນະ ລວມໆຄ່າດອງ ທຸກຄົນເອີຍ. ນີ້ແຫຼະ ນ້ອງຄົນນັ້ນແຫຼະກຳລັງຊິແຕ່ງງານ ກຳລັງຄຶກຄື້ນ ຕອນນີ້ກຳລັງຢູ່ໃນນີ້ເລີຍນະ. ບ່າວເຄກໍຈະຖ່າຍໃຫ້ທຸກຄົນໄດ້ເບິ່ງແບບເລັກໆນ້ອຍໆເລີຍທຸກຄົນເອີຍນະ. ຖ້າວ່າຮອດມື້ແຕ່ງກໍຈະໄດ້ຖ່າຍໃຫ້ທຸກຄົນໄດ້ເບິ່ງດອກ. ຜູ້ເຖົ້າຜູ້ແກ່ຢູ່ໃນໝູ່ບ້ານນີ້ແຫຼະ ຜູ້ຈົດບັນທຶກອາດຈະແມ່ນນາຍບ້ານເລີຍ ທຸກຄົນເອີຍ. ອັນນີ້ເຂົາເຈົ້າກຳລັງຕົ້ມນ້ຳຮ້ອນຢູ່ເດ້ ນ້ຳຮ້ອນເພື່ອຊິກິນກາເຟກິນຫຍັງໃຫ້ຄົນທີ່ມາຮ່ວມງານນີ້ແຫຼະທຸກຄົນເອີຍ. ຕອນນີ້ກໍຢູ່ໃນຂັ້ນຕອນໃກ້ຊິສຳເລັດແລ້ວນະ. ອັນນີ້ຄືແມ່ເຈົ້າສາວເລີຍ ເພິ່ນກໍຊິລົງໄປຕັກນ້ຳຕັກຫຍັງນັ້ນແຫຼະ. ຖາມເຈົ້າສາວເມື່ອກີ້ ນ້ອງເພິ່ນວ່າຖາມເລື່ອງຄ່າດອງນີ້ແຫຼະ. ທາງພຸ້ນເຈົ້າບ່າວກັບເຈົ້າສາວກຳລັງລົມກັນເລີຍທຸກຄົນເອີຍ ກຳລັງນັ່ງນຳກັນເລີຍ. ເຂົາເຈົ້າຊິປຶກສາຫາລືກັນເລື່ອງການເຮັດງານດອງໃນມື້ແຕ່ງຫັ້ນແຫຼະທຸກຄົນນະ. ໂອ້ຍ ທຸກຄົນເອີຍ ເອົາ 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 ກຳລັງຊິແລ້ວແລ້ວ ຕອນນີ້ກໍຢູ່ໃນຂັ້ນຕອນ ຍັງອີກໜຶ່ງຂັ້ນຕອນກໍຊິແລ້ວເລີຍນະ. ກຳລັງຄຶກຄື້ນ ກຳລັງຈົດສະໝຸດບັນທຶກອີ່ຫຍັງຕ່າງໆທີ່ເຂົາເຈົ້າຂໍນະ. ອາດຈະຮອດມື້ແຕ່ງເຂົາເຈົ້າຈຶ່ງມາປົງເງິນປົງຫຍັງ ແຕ່ວ່າມື້ນີ້ເປັນມື້ເຂົາເຈົ້າທີ່ຮັບປາກໄວ້ນະທຸກຄົນເອີຍ ຮັບປາກໄວ້ເທົ່ານັ້ນເທົ່ານີ້. ແຕ່ວ່າຖາມນ້ອງໆ ນ້ອງເພິ່ນເມື່ອກີ້ກະ ນ້ອງເພິ່ນກະບໍ່ໄດ້ຮູ້ນະວ່າຄ່າດອງເທົ່ານັ້ນເທົ່ານີ້ທຸກຄົນເອີຍ. ແລ້ວບ່າວເຄກໍຊິຫາຖາມຄົນອື່ນກ່ອນ ແລ້ວກໍຊິມາບອກໃຫ້ທຸກຄົນໄດ້ເບິ່ງໄດ້ຮູ້ນະທຸກຄົນເອີຍ. ຕອນນີ້ບ່າວເຄກໍຍັງຢູ່ໃນນີ້ທຸກຄົນເລີຍນະ. ອາດຊິແມ່ນຮອດມື້ແຕ່ງແລ້ວບ່າວເຄຈະຖ່າຍໃຫ້ທຸກຄົນໄດ້ເບິ່ງນະ. ແຕ່ວ່າມື້ນີ້ເປັນມື້ການສູ່ຂໍທຸກຄົນເອີຍ. ແຕ່ວ່າຍັງອີກເດືອນໜຶ່ງ ຫຼືວ່າ 2 ເດືອນນັ້ນແຫຼະ ເຂົາເຈົ້າຈະເລີ່ມງານແຕ່ງເລີຍຢູ່ໃນຈຸດນີ້ນະທຸກຄົນເອີຍ. ມື້ນີ້ກໍເປັນມື້ເຂົາເຈົ້າມາສູ່ຂໍອີ່ຫຍັງນະ ຄ່າດອກຄ່າດອງກໍຕົກລົງກັນໃນມື້ນີ້ແຫຼະ. ມັນເປັນການທີ່ແບບດັ້ງເດີມ ການສູ່ຂໍແບບດັ້ງເດີມເລີຍກໍວ່າໄດ້ທຸກຄົນເນາະ. ເອົາ ຕອນນີ້ບ່າວເຄກໍຍັງຢູ່ໃນນີ້ທຸກຄົນເດີເນາະ. ໂອ້ ຜູ້ສາວ ເອົາ ຜູ້ສາວແຂກເດີທຸກຄົນ ພຸ້ນແຫຼະ. ທຸກຄົນເອີຍ ນີ້ຄືເຮືອນຊານຂອງເຂົາເຈົ້ານະ. ຕອນນີ້ຢູ່ໃນງານນີ້ອາດຈະມີເຂົາເຈົ້າແລ່ນໜີອີ່ຫຍັງ. ອັນນີ້ຄືເຈົ້າບ່າວກັບເຈົ້າສາວ ເຂົາເຈົ້າມາຢູ່ນຳກັນຢູ່ໃນນີ້ແຫຼະ. ອາການໂດດດອກງວຍຄື ນ້ຳກິນ ເຂົາເຈົ້າຕ້ອງກິນນ້ຳຕົ້ມຄັກແນ່ໃດ ເພື່ອຕ້ອນຮັບຄົນໄທເຂີຍນະ. ເອົາ ຕອນນີ້ກະງານກະອາດຈະສຳເລັດ ທີ່ເຂົາເຈົ້າມາສູ່ຂໍກໍຕ້ອງໄດ້ຢູ່ໃນຂັ້ນຕອນສຳເລັດເລີຍ. ຍັງອີກ 1 ເດືອນ 2 ເດືອນກໍຊິຮອດມື້ແຕ່ງເລີຍທຸກຄົນເອີຍ. ກໍຊິຮອດມື້ແຕ່ງນະ. ເອົາ ຕະກາເຊັນ. ຂັ້ນຕອນການສູ່ຂໍກໍຈະສຳເລັດໄດ້ທຸກຄົນເອີຍ. ຕອນນີ້ເຂົາເຈົ້າກໍພາກັນກິນເຂົ້າກິນນ້ຳນະ ກຳລັງຈົດສະໝຸດບັນທຶກອີ່ຫຍັງ. ນີ້ເຂົາເຈົ້າໄດ້ບັນທຶກກັນເລື່ອງເງິນເລື່ອງຄຳນະ. ໂອ້ ອ້າຍເພິ່ນກໍກຳລັງຍໍອາຫານເລີຍ ໃຫ້ຄົນທີ່ເຂົ້າຮ່ວມໃນງານນີ້ເຂົ້າມາກິນເລີຍກໍວ່າໄດ້. ໂອ້ ອັນນີ້ຄືທາງຝ່າຍໄທເຂີຍນະ ທາງຝ່າຍໄທເຂີຍ ແລ້ວເຂົາເຈົ້າກໍມານັ່ງກິນຢູ່ຈຸດນັ້ນ. ເອົາ ທຸກຄົນເອີຍ ນີ້ທາງຝ່າຍເຖົ້າແກ່ໄທເຂີຍເດ້ນີ້ ເຖົ້າແກ່ນາຍໂຮມທາງຝ່າຍໄທເຂີຍ. ລວມໆຄ່າດອງເທົ່າໃດ ຮູ້ບໍ່? 20 ລ້ານ. ໂອ້ ຕິດໜີ້ຍັງຫ້າ ໂອ້ ແມ່ນໆ ປະມານວ່າ 30 40. ທຸກຄົນເອີຍນະ ຄ່າດອງ 20 ລ້ານກີບໄດ໋ທຸກຄົນ. ແລ້ວເຂົາເຈົ້າຈະ ເງິນສົດນະ 10 ລ້ານ ເງິນສົດນະ 10 ລ້ານ ແລ້ວກໍເຂົາເຈົ້າຈະໃຫ້ຄວາຍໂຕໜຶ່ງອີກ ກໍລວມທັງໝົດເປັນ 20 ທຸກຄົນເອີຍ. ຕອນນີ້ກໍເຂົາເຈົ້າກຳລັງຊົນລະວົນກັນ ຊິກິນເຂົ້າກິນນ້ຳກ່ອນນະ. ເອົາ ຊິຂຶ້ນກິນເທິງເຮືອນບໍ່? ເທິງເຮືອນບໍ່? ເອົາ ກິນໂລດ ກິນໂລດ. ເຂົາເຈົ້າຊິຂຶ້ນກິນເທິງເຮືອນແລ້ວເດ້ທຸກຄົນນະ ເພາະວ່າຢູ່ນີ້ມັນຈະເປື້ອນແດ່ ຂີ້ຝຸ່ນຫຼາຍເລີຍ. ເອົາ ປາ ທາງໄທເຂີຍລະກຳລັງພາກັນຊົນລະວົນກິນເຂົ້າ. ເຂົາເຈົ້າຈະຫິວເຂົ້າເດ້ ມາແຕ່ 12 ໂມງອີ່ຫຍັງປະມານນັ້ນ ມາແຕ່ 12 ໂມງເລີຍທຸກຄົນເອີຍ. ຮະ ອັນນີ້ກໍ 4 ໂມງເນາະ. ໂອ້ ແຕ່ 12 ໂມງຈົນຮອດ 4 ໂມງ ກໍອຶກກະທຶກຢູ່ ສຳເລັດວຽກພາຍໃນ 4 ໂມງ. ກໍຖືວ່າທັງສອງຝ່າຍກໍໜ້າຈະຕົກລົງໂອເຄກັນ ຖືກກັນທຸກຄົນ. ເອົາ ນ້ຳກຳລັງຊິຟົດແລ້ວ. ຍັງອີກ 10 ປາຍມື້ ນ້ອງຄົນນີ້ຈະມີງານແຕ່ງ. ຕອນນີ້ນ້ອງກຳລັງຂຶ້ນເທິງເຮືອນເລີຍ. ນີ້ແຫຼະທຸກຄົນເອີຍ ມື້ນີ້ກໍຖືວ່າງານສູ່ຂໍນ້ອງຄົນນີ້ແຫຼະ. ນີ້ ອັນນີ້ຄືອັນເຮົາຕ້ອງເອີ້ນວ່າເຈົ້າບ່າວເລີຍ. ນີ້ແຫຼະ ຄູ່ຍ່າງກ່ອນນີ້ແມ່ນເຈົ້າບ່າວເດ້. ນີ້ກຳລັງລ້າງມືຊິກິນເຂົ້ານຳກັນເລີຍທຸກຄົນເອີຍ. ເອົາ ເຈົ້າບ່າວນີ້ ທຸກຄົນເອີຍ ເອົາມືມາເຊັດສົ້ງ. ກຳລັງລ້າງມືລ້າງຫຍັງ ຊິເຂົ້າກິນເຂົ້າກິນນ້ຳແລ້ວທຸກຄົນເອີຍ. ຫຼັງຈາກທີ່ແລ້ວວຽກແລ້ວງານນະ ຕອນນີ້ກໍ 4 ໂມງ ເຂົາເຈົ້າເລີ່ມແຕ່ 12 ໂມງ. ນັ້ນແຕ່ຈາເລື່ອງນັ້ນໂດຍ. ອຶດ ອຶດ ຈາໂດຍມັນໂຕະເລີຍເນຍ. ໂອ້ຍ ອຶດແຕ່ອົກຈູດ. ເອົາ ທຸກຄົນເອີຍ ຍັງອີກ 10 ປາຍມື້ນະ ອາດຈະມີງານແຕ່ງຢູ່ໃນເຮືອນຫຼັງນີ້ ຍັງອີກ 10 ປາຍມື້ ທຸກຄົນ. ນີ້ແຫຼະ. ຫຼັງຈາກທີ່ເຂົາເຈົ້າຈະເຮັດວຽກ ຫຼືວ່າເລື່ອງເງິນເລື່ອງຄຳກັບໜ້າທີ່ລຽບຮ້ອຍ ຈະຕົກລົງກັນທຸກຄົນເອີຍ. ຕອນນີ້ເຂົາເຈົ້າກໍພາກັນແຍກຍ້າຍເມືອທາງໄທເຂີຍນະ ເພາະວ່າບ້ານເຂົາເຈົ້າກໍອາດຈະພຸ້ນ ຢູ່ໃຕ້ພຸ້ນ ຕ່າງເມືອງອີກທຸກຄົນເອີຍນະ. ຖ້າທາງຝ່າຍເຂີຍກໍອາດຈະຢູ່ເມືອງພີນເລີຍນະ. ຕອນນີ້ເຂົາເຈົ້າກໍຈະໄດ້ເປີດເພງເປີດຫຍັງຢູ່ພຸ້ນທຸກຄົນເອີຍ. ສ່ວນທາງນີ້ຄືຜູ້ສາວເດ້ ເຂົາເຈົ້າຂຶ້ນແຕ່ອາບນ້ຳເລີຍ. ເອົາ ກຳລັງເປີດເພງເປີດຫຍັງພຸ້ນ ກຳລັງແຍກຍ້າຍກັນເມືອທຸກຄົນເອີຍ. ທາງໄທເຂີຍນະ ເພື່ອຊິຮອດມື້ແຕ່ງແລ້ວເຂົາເຈົ້າຈຶ່ງເຂົ້າມາອີກເທື່ອ ກໍຖືວ່າຍັງ 10 ມື້. ຈະທັງສອງຝ່າຍກັນໜ້າຈະຕົກລົງກັນເປັນເອກະພາບ ຕາມຮີດຄອງປະເພນີຫັ້ນແຫຼະທຸກຄົນເອີຍ. ເລື່ອງຄ່າດອກຄ່າດອງກໍຢ່າງທີ່ທຸກຄົນໄດ້ຍິນ ບ່າວເຂຖາມເຂົາເຈົ້າມື້ກີ້ນະ ວ່າ 20 ລ້ານກີບ ລວມໆທັງໝົດກໍຄື 20 ລ້ານກີບ ຄ່າດອງຂອງເຂົາເຈົ້າທຸກຄົນເອີຍ. ນ້ອງນາງຄົນນັ້ນແຫຼະ ຕອນນີ້ເຂົາເຈົ້າເປີດເພງຢູ່ພຸ້ນເລີຍ ກຳລັງຈົດສະໝຸດບັນທຶກອີ່ຫຍັງຕ່າງໆນະ ເລື່ອງເງິນເລື່ອງຄຳຫັ້ນແຫຼະ. ເພງກໍຈະເປີດເລີຍ ບາງຄົນກໍຍັງກິນເຫຼົ້າກິນເບຍອີ່ຫຍັງແຫຼະ ກະເປັນທຳມະຊາດຂອງມັນເດ້ທຸກຄົນເອີຍ. ໜ້າຈະຖືກຕ້ອງປອງດອງກັນ ແລ້ວຕ້ອງໄດ້ຊື້ເບຍອີ່ຫຍັງນະ ຖ້າທັງສອງເບື້ອງລະເບື້ອງລະລ້ານໜຶ່ງ ສ່ຳຊິກິນເລີຍ. ກຳລັງກິນເບຍກິນຫຍັງທຸກຄົນເອີຍ. ເອົາ ທາງນີ້ກໍກຳລັງຊົນລະວົນກັນ ນັ່ງເບິ່ງເຂົາເຈົ້າເວົ້າອີ່ຫຍັງນັ້ນນີ້ແຫຼະທຸກຄົນ. ໂອ້ ອາດຈະແມ່ນຢູ່ພຸ້ນແຫຼະ. ທາງໄທເຂີຍກໍພາກັນຍ່າງເມືອນະທຸກຄົນເອີຍ. ໜ້າຈະຮອດບ້ານເຂົາເຈົ້າກໍປະມານ 6 ໂມງ 7 ໂມງພຸ້ນແຫຼະ ເພາະວ່າຢູ່ໃນເສັ້ນທາງກໍຍັງຍາວໄກ ຫຼາຍກິໂລ ໜ້າຈະຮອດມັນ 100 ກິໂລພຸ້ນ ຈາກໝູ່ບ້ານເຂົາເຈົ້າໄປຫານີ້ນະທຸກຄົນເອີຍ. ນ້ອງເພິ່ນກໍຊິລົງໄປອາບນ້ຳແຫຼະ.